ການເຄື່ອນໄຫວວຽກງານຂອງສະພາປະຊາຊົນນະຄອນຫຼວງວຽງຈັນ ຕະຫຼອດໄລຍະ 10 ປີຜ່ານມາ, ພັກໄດ້ມີບົດບາດໃນການຊີ້ນຳ, ຄຸ້ມຄອງ ແລະ ຕິດຕາມ ເພື່ອເຮັດໃຫ້ການດຳເນີນງານຕ່າງໆ ສອດຄ່ອງກັບນະໂຍບາຍ ແລະ ທິດທາງຂອງພັກ. ໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ທ່ານນາງ ລຳພອຍ ສີອັກຂະຈັນ ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ ໄດ້ສະແດງຄວາມຮູ້ສຶກກ່ຽວກັບວັນສຳຄັນດັ່ງກ່າວ, ເຊິ່ງທ່ານໄດ້ກ່າວວ່າ, ຂ້າພະເຈົ້າຮູ້ສຶກພາກພູມໃຈ ແລະ ຮູ້ບຸນຄຸນຢ່າງສູງຕໍ່ການນຳພາຂອງພັກທີ່ເດັດດ່ຽວ, ມີວິທະຍາສາດ ແລະ ສະຫຼາດສ່ອງໃສ, ນຳພາປະຊາຊົນບັນດາເຜົ່າຕໍ່ສູ້ກູ້ຊາດ ຈົນສາມາດຍາດໄດ້ໄຊຊະນະ ປົດປ່ອຍປະເທດຊາດ, ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ ປີ 1975. ຕະຫຼອດໃນໄລຍະ 70 ປີທີ່ຜ່ານມາ, ພັກປະຊາຊົນປະຕິວັດລາວ ໄດ້ເອົາໃຈໃສ່ໃນການຊີ້ນຳນຳພາປະຊາຊົນລາວບັນດາເຜົ່າ ເຮັດໜ້າທີ່ໃນການປົກປັກຮັກສາ ແລະ ນຳພາພໍ່ແມ່ປະຊາຊົນ, ໂດຍສະເພາະກະແມ່ນລົງເລິກໃນການສຸມໃສ່ການຮັກສາເຂດນ້ຳແດນດິນຂອງລາວຂອງພວກເຮົາໄວ້ໄດ້ຢ່າງໝັ້ນຄົງ. ອັນທີສອງ ກະແມ່ນໄດ້ນຳພາໃນການສ້າງສາພັດທະນາປະເທດຊາດ, ເຮັດໃຫ້ເສດຖະກິດສັງຄົມຂອງລາວຂອງພວກເຮົາໄດ້ຮັບການພັດທະນາ. ໂດຍສະເພາະຕະຫຼອດໃນໄລຍະທີ່ຜ່ານມາ, ພັກໄດ້ນຳພາສ້າງສາພັດທະນາປະເທດຊາດຕະຫຼອດໃນໄລຍະທີ່ຜ່ານມາ, ຊຶ່ງມາຮອດໃນໄລຍະກອງປະຊຸມໃຫຍ່ຂອງພັກຄັ້ງທີ 9 ພັກໄດ້ວາງແນວທາງນະໂຍບາຍເພື່ອຍົກສູງສິດເປັນເຈົ້າ, ກໍຄືສິດອຳນາດໃຫ້ແກ່ພໍ່ແມ່ປະຊາຊົນລາວຂອງພວກເຮົາ, ເຊິ່ງເລີ່ມແຕ່ປີ 2016 ເປັນຕົ້ນມາ, ພັກໄດ້ມີແນວທາງເພື່ອສົ່ງເສີມໃຫ້ມີສະພາປະຊາຊົນຂັ້ນແຂວງນະຄອນຫຼວງວຽງຈັນ, ເຊິ່ງສະພາປະຊາຊົນນະຄອນຫຼວງວຽງຈັນຂອງພວກເຮົາມາຮອດໃນໄລຍະນີ້ ຖືວ່າເປັນສະພາປະຊາຊົນຊຸດທີ 2, ເຊິ່ງຕະຫຼອດໃນໄລຍະເກືອບ 10 ປີຜ່ານມາ, ໂດຍໃຕ້ການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ, ກໍຄືອົງຄະນະພັກນະຄອນຫຼວງວຽງຈັນ, ຍາມໃດພັກກໍໄດ້ເອົາໃຈໃສ່ໃນການຊີ້ນຳນຳພາຕໍ່ສະພາປະຊາຊົນທຸກຂັ້ນ, ໂດຍສະເພາະກະແມ່ນຂັ້ນແຂວງນະຄອນຫຼວງວຽງຈັນ, ເຊິ່ງໂດຍປະຕິບັດຕາມພາລະບົດບາດຂອງສະພາປະຊາຊົນນະຄອນຫຼວງວຽງຈັນນັ້ນ, ໃນໄລຍະທີ່ຜ່ານມາ ສະພາປະຊາຊົນນະຄອນຫຼວງວຽງຈັນພວກເຮົາກະແມ່ນໄດ້ເຮັດໜ້າທີ່ສາມພາລະບົດບາດຂອງສະພາປະຊາຊົນ. ໃນນັ້ນຖືວ່າສະພາປະຊາຊົນນະຄອນຫຼວງວຽງຈັນພວກເຮົາກະໄດ້ສຸມໃສ່ໃນການຕິດຕາມການເຄື່ອນໄຫວຂອງສະມາຊິກອົງການປົກຄອງ ແລະ ພ້ອມດຽວກັນນັ້ນ ພວກເຮົາກະໄດ້ເກັບກຳຂໍ້ມູນ ແລະ ຮັບຟັງຄຳຄິດຄຳເຫັນຂອງພໍ່ແມ່ປະຊາຊົນໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ກໍຄືຜັນຂະຫຍາຍມະຕິຂອງພັກແຕ່ລະຄັ້ງທີ່ໄດ້ວາງອອກ. ການຊີ້ນຳຂອງພັກຕໍ່ສະພາປະຊາຊົນໃນໄລຍະຜ່ານມາໄດ້ສະແດງອອກຄື ພັກໄດ້ສົ່ງເສີມການມີສ່ວນຮ່ວມຂອງປະຊາຊົນໃນການຕັດສິນໃຈຕ່າງໆ ຜ່ານສະພາປະຊາຊົນຂັ້ນແຂວງນະຄອນຫຼວງ, ເພີ່ມຊ່ອງທາງໃຫ້ກັບປະຊາຊົນສາມາດສະແດງຄຳຄິດເຫັນຜ່ານຜູ້ແທນຂອງຕົນ ຫຼື ຜ່ານສາຍດ່ວນ ໃນໄລຍະການດຳເນີນກອງປະຊຸມສະພາປະຊາຊົນ ແລະ ວຽກງານອື່ນໆ. ເຊິ່ງຕະຫຼອດໃນໄລຍະທີ່ຜ່ານມາ, ໂດຍໃຕ້ການຊີ້ນຳນຳພາຂອງພັກ, ຂ້າພະເຈົ້າເຊື່ອໝັ້ນວ່າ ພັກປະຊາຊົນປະຕິວັດລາວ ກໍຄືອົງຄະນະພັກນະຄອນຫຼວງວຽງຈັນ ຈະສືບຕໍ່ຊີ້ນຳນຳພາ ສປປ ລາວ ແລະ ນຳພາປວງຊົນລາວບັນດາເຜົ່າ ສືບຕໍ່ພັດທະນາເສດຖະກິດສັງຄົມຂອງພໍ່ແມ່ປະຊາຊົນລາວຂອງພວກເຮົາໄດ້ຮັບການພັດທະນາຍິ່ງໆຂຶ້ນໄປເລື້ອຍໆ ແລະ ພ້ອມດຽວກັນນັ້ນ ຂ້າພະເຈົ້າກໍມີຄວາມເຊື່ອໝັ້ນຕໍ່ອົງຄະນະພັກນະຄອນຫຼວງວຽງຈັນ ໂດຍພາຍໃຕ້ການນຳພາຂອງພັກຕິດພັນກັບສະພາປະຊາຊົນນະຄອນຫຼວງວຽງຈັນ ໃນການຕິດຕາມຊຸກຍູ້ການຜັນຂະຫຍາຍມະຕິຂອງພັກ ແລະ ຕິດຕາມຊຸກຍູ້ການຈັດຕັ້ງປະຕິບັດ ແຜນພັດທະນາເສດຖະກິດສັງຄົມ ແລະ ການຈັດຕັ້ງປະຕິບັດລັດຖະທຳມະນູນ ແລະ ກົດໝາຍ, ຂ້າພະເຈົ້າເຊື່ອໝັ້ນວ່າ ນະຄອນຫຼວງວຽງຈັນຈະນຳພາພໍ່ແມ່ປະຊາຊົນຊາວນະຄອນຫຼວງວຽງຈັນ ປະກອບໃສ່ກັບການມີຄຳຄິດຄຳເຫັນ ໂດຍມີສ່ວນຮ່ວມ ແລະ ເປັນຕົວແທນຂອງສະພາປະຊາຊົນນະຄອນຫຼວງວຽງຈັນ. ພວກເຮົາຈະພ້ອມກັນສືບຕໍ່ນຳພາປະຊາຊົນນະຄອນຫຼວງວຽງຈັນຂອງພວກເຮົາໃຫ້ມີຄວາມຈະເລີນສີວິໄລ ແລະ ມີຄວາມສະຫງົບປອດໄພ. ເນື່ອງໃນໂອກາດວັນສ້າງຕັ້ງພັກຄົບຮອບ 70 ປີນີ້, ຂ້າພະເຈົ້າຂໍອວຍໄຊໃຫ້ພອນແດ່ການນຳພັກລັດ, ບັນດາທ່ານພະນັກງານປະຕິວັດອາວຸໂສ ແລະ ບັນດາທ່ານການນຳທຸກຂັ້ນ ແລະ ພໍ່ແມ່ປະຊາຊົນບັນດາເຜົ່າ ຜູ້ມີສິດເລືອກຕັ້ງ ຊາວນະຄອນຫຼວງວຽງຈັນ ຈົ່ງມີສຸຂະພາບແຂງແຮງ, ປະສົບຜົນສຳເລັດໃນໜ້າທີ່ວຽກງານ, ພ້ອມກັນພັດທະນານະຄອນຫຼວງວຽງຈັນຂອງພວກເຮົາໃຫ້ມີຄວາມຮຸ່ງເຮືອງສີວິໄລ, ມີຄວາມສະຫງົບປອດໄພ, ມີຄວາມສວຍສົດງົດງາມ. ຂໍຂອບໃຈ. ຕະຫຼອດໄລຍະ 10 ປີຜ່ານມາ, ສະພາປະຊາຊົນນະຄອນຫຼວງວຽງຈັນໄດ້ມີບົດບາດ ແລະ ປະກອບສ່ວນສຳຄັນໃນການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ ໂດຍຜ່ານຂະບວນການເຄື່ອນໄຫວວຽກງານຂອງຕົນ ເປັນຕົ້ນແມ່ນການຈັດຕັ້ງປະຕິບັດພາລະບົດບາດດ້ານນິຕິກຳ. ສະພາປະຊາຊົນໄດ້ສົມທົບກັບອົງການປົກຄອງນະຄອນຫຼວງວຽງຈັນ ຄົ້ນຄວ້າຜັນຂະຫຍາຍກົດໝາຍເປັນນິຕິກຳລຸ່ມກົດໝາຍ ເພື່ອນຳໃຊ້ເຂົ້າໃນການຄຸ້ມຄອງລັດ, ຄຸ້ມຄອງສັງຄົມໃນຂອບເຂດນະຄອນຫຼວງວຽງຈັນໃຫ້ເລິກເຊິ່ງຮັດກຸມ, ແນໃສ່ປົກປ້ອງສິດຜົນປະໂຫຍດຂອງປະຊາຊົນ, ຮັບປະກັນໃຫ້ສັງຄົມມີຄວາມສະຫງົບເປັນລະບຽບຮຽບຮ້ອຍ, ທັງເປັນການປະກອບສ່ວນໃຫ້ແກ່ການສ້າງລັດແຫ່ງກົດໝາຍໃຫ້ປາກົດຂຶ້ນເປັນກ້າວໆ.